ຢາພື້ນເມືອງທີ່ເຂົາເຈົ້າຈະອອກໄປສົ່ງໃຫ້ບ່າວບຸນນຳເດ້ນີ້ນະ. ນີ້ ເຂົາເຈົ້າຝາກໄວ້ຈັ່ງຊີ້ແຫຼະພີ່ນ້ອງເອີຍ ຝາກໄວ້ຈັ່ງຊີ້ເນາະ. ນີ້ບ່ອນຢູ່ບ່ອນນອນພີ່ນ້ອງເອີຍ. ນີ້ ໂອ້ ນີ້ບ່ອນເຜົາຄິງເດ້. ອັນນີ້ເປັນພ້າ ອັນນີ້ໜ້າຈະເປັນຂຽງເນາະ ຂຽງບ່ອນອັນຝັກຢານະພີ່ນ້ອງເອີຍ. ຝັກຢາ. ໂອ້ ອັນນີ້ບ່ອນນອນເດ້ພີ່ນ້ອງ ນອນ. ໃຫ້ສັງເກດວ່າພີ່ນ້ອງເຜົ່າຕອງເຫຼືອງນີ້ ຄັນມີກອງໄຟຈັກກອງແລ້ວ ມັນຈະມີເທົ່ານັ້ນຄົນ. ຍັງບໍ່ເປເຂົ້າເດ້. ເຂົ້າຢູ່ເຮືອນພໍ່ຫວານ. ອ້າວ ມີເຂົ້າກິນຕິດຽວນີ້ນະ. ພຸ້ນກໍມີເຂົ້າເອງອ້າຍ. ຫວາ ຈະເມື່ອຍມື້ໜຶ່ງກ່ອນ. ບໍ່ເມື່ອຍຕິ? ເມື່ອຍ ເຮົາກິນເຫຼົ້າ. ເຮົາກິນເຫຼົ້າບໍ່ເມື່ອຍ. ວ້າ ເຮົາກິນເຫຼົ້າແລ້ວບໍ່ເມື່ອຍເລີຍ. ບໍ່ເມື່ອຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ເຂົ້າໄປຫາພີ່ນ້ອງເຜົ່າຕອງເຫຼືອງເນາະ ພີ່ນ້ອງເອີຍ. ຝາກໄລຝາກແຊເດີພີ່ນ້ອງເນາະ. ກໍຖືວ່າກ່ອນຈະໄປນີ້ ບ່າວບຸນນຳກໍກະກຽມນີ້ພີ່ນ້ອງເອີຍ ມີຈົກເນາະ ເອົາຈົກນ້ອຍ ເຮົາຈະຖອນເອົາແຕ່ອັນນີ້ເຮົາຈະຖອນເອົາແຕ່ຕົວມັນເນາະ. ແລ້ວກໍນີ້ພີ່ນ້ອງເອີຍ ອັນນີ້ກໍຄືຜັກທີ່ຍາແມ່ຈັນຕາລີ ຄຳວົງສາເນາະ ທີ່ວ່າແບ່ງເອົາມາແຕ່ພຸ້ນແຫຼະ ທາງສະຫະລັດພຸ້ນແຫຼະພີ່ນ້ອງ ເພິ່ນຊື້ມາເນາະ. ເພິ່ນຊື້ມາຕອນມາຢາມບ່າວບຸນນຳເມື່ອປີກາຍ ແລະ ປີນີ້ບ່າວບຸນນຳຈະໄດ້ເຂົ້າໄປສ້າງສວນເສດຖະກິດໃຫ້ເຂົາເຈົ້າເນາະ ຢູ່ໃນປ່າພີ່ນ້ອງເອີຍ ສ້າງເປັນໃຫ້ເຂົາເຈົ້າມີຢູ່ມີກິນພີ່ນ້ອງເນາະ. ນີ້ ອັນນີ້ເປັນຜັກກາດກວາງຕຸ້ງເນາະ ຜັກກາດດອກ ຈະມີຜັກກາດດອກ ມີໝາກບວບ ມີໝາກແຕງ ມີໝາກອັນ ເພິ່ນເອີ້ນໝາກຫຍັງນີ້ ໝາກໜ້ອຍຫວາ ເພິ່ນເອີ້ນວ່າເນາະ. ແລ້ວກໍນີ້ໝາກຖົ່ວເບີພີ່ນ້ອງເອີຍ ເຮົາຈະໄປສ້າງເປັນໝູ່ບ້ານໃຫ້ເຂົາເຈົ້າຢູ່ພຸ້ນ ຄືວ່າແຫຼະພີ່ນ້ອງເອີຍ. ອ້າຍເຟືອງກໍຢູ່ພຸ້ນກໍສົງສານເນາະ ແຕ່ວ່າມື້ນີ້ຫັ້ນ ອ້າຍເຟືອງຫັ້ນ ເພິ່ນອອກມາພີ່ນ້ອງເອີຍເນາະ ເພິ່ນອອກມາ ອອກມາແລ້ວຢູ່ຫັ້ນແຫຼະ ແຕ່ບ່າວບຸນນຳຊວນໄປ ເພິ່ນກໍຊິໄປນຳຢູ່ ແຕ່ຫາກຊິຊ້າພີ່ນ້ອງເອີຍ. ສະນັ້ນຈະຄືວ່າແຫຼະ ອອກມາມື້ວານນີ້ ມື້ນີ້ກໍຊິໄດ້ເຂົ້ານຳກັນ ກຽມເຄື່ອງ. ເອົ້າ ຫຼືວ່າຊິໄປນຳກັນເລີຍບໍ? ໂອ້ ມາແລ້ວຊັ້ນນະ ນີ້ ມາແລ້ວ ມາແລ້ວ ມາແລ້ວ. ມື້ເຊົ້ານີ້ວ່າຊິໄປນຳຫຼັງຊັ້ນ ສະແດງວ່າມາແລ້ວກໍຊິໄປນຳກັນຫັ້ນແຫຼະ. ແນ່ ອ້າຍເຟືອງເພິ່ນກໍມາຫາສາວລີ ເພິ່ນກໍຄິດຮອດພີ່ນ້ອງເອີຍ ເພິ່ນກໍເປຢາເນາະ. ນີ້ ຢາຈຳນວນສອງເປົາ ອ້າຍຄູນເປົາໜຶ່ງ ອ້າຍເຟືອງເປົາໜຶ່ງ. ເພາະວ່າຫຍັງພີ່ນ້ອງ ຢູ່ລຸ່ມຫັ້ນມັນຕາກບໍ່ໄດ້ເທື່ອ ເພາະມັນຍັງມີ ເຂົາເຈົ້າຍັງພົ່ນຢາອັນນັ້ນເນາະ ພົ່ນຢາຂ້າມະແລງ ສວນໝາກໂມຈີນຫັ້ນພີ່ນ້ອງເອີຍ. ເພິ່ນເອົາມານຳ ເອົາໄປເທິງ ໄປສະກິນເຂົ້າລະ. ອ້າຍຄູນເດ້ ຕັກຍັງຄຽມຊິອອກໄປບ້ານ ນີ້ ແລ້ວໃຫ້ສະ ເຮົາໄປກ່ອນກໍໄດ້ນີ້ເນາະ ເຮົາຍ່າງລັດທາງພີ້ເລີຍເນາະ ໄປເລີຍ. ນີ້ ຊິກຽມເຮົາຊິໄປປູກໄປນັ້ນຢູ່ພຸ້ນເລີຍ. ລ່ອນອອກ ກໍວ່ານີ້ລ່ອນອອກແຫຼະ ລ່ອນອອກ ເອົາໃສ່ອັນນີ້ເດີ ໃສ່ຖົງຢາງ. ນັ້ນໆ ພີ່ນ້ອງເນາະ ກຽມເຄື່ອງກ່ອນພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ແລ້ວໆ ເຮົາກໍກຽມເດີນທາງກັນ. ໂອ້ຍ ຄິດຮອດບຸນຫຼອດອີກແລ້ວ. ອ້າຍຄູນເພິ່ນກໍມາສົ່ງຢາສະໝຸນໄພກັບອ້າຍເຟືອງ ນອນຄືນໜຶ່ງ ເດີນທາງຕໍ່ບາດນີ້. ຍ່າງລົງທາງນີ້ເອົາ ເພາະວ່າເພິ່ນກະຄາວຽກເດ້ ເພິ່ນກະຊິໄປຢູ່ ແຕ່ຫາກໄປສວຍ ປະມານ 11 12 ໂມງແຫຼະ. ເຮົາກະຟ້າວໄປໃຫ້ມັນຮອດຫ້ວຍມຽງໃນມື້ນີ້ເດ້ພີ່ນ້ອງເອີຍເນາະ. ສາລີ ສາລີ ພວກອ້າຍໄປຊອກຢາກັນເດີ. ນ້ອງຢູ່ເຮືອນຖ້າ ເອີຍ ນົກກໍຢູ່ເຮືອນເດີ. ເບິ່ງແມ່ເຖົ້າແພດເດີ ພະຍາຍາມບອກອັນເບິ່ງເອີຍນົກ ອັນເອົາຂອງກິນມາລະປັນກັນນະນ້ອງເດີ. ອັນນັ້ນອ້າຍຍົງບໍ່ໄປ? ບໍ່ໄປ. ເອົາ ໂອເຄ ເບິ່ງລູກເດີ ເບິ່ງລູກ ບໍ່ໃຫ້ລູກໄປປ່າຂີ້ຢ້ານເດີ. ໂດຍ ແມ່ນແຫຼະ. ເພາະຢູ່ໃນປ່າມີບາງຢ່າງທີ່ເດັກນ້ອຍເລີ່ມຢ້ານມາແລ້ວ ພີ່ນ້ອງເອີຍເນາະ. ແມ່ນ້ອງມີ ລຸກໄປປ່າກັນເດີ ນະ ລຸກມາເດີ ຢູ່ເຮືອນຖ້ານຳລູກນົກເດີ. ໄອ້ຄຸນເດ້ ໄອ້ຄຸນ ໄປ ເປົ່າເອົາໄປລະ ເພິ່ນບັດຕົວໃຫຍ່ນີ້ເຮົາເອົາໄປລະນີ້ ໄປສອງອັນລະ. ໄປ ພີ່ນ້ອງເອີຍ ກຽມເດີນທາງບາດນີ້. ໂອເຄ ຕອນນີ້ເຮົາກໍໄດ້ຂີ່ລົດຊິງແລ້ວ. ໂອ້ ໄອ້ຄູນບໍ່ມາປານນີ້ ພີ່ນ້ອງເອີຍ. ລຸຍຕໍ່ ເບົາແຮງໄປໜ້ອຍໜຶ່ງ ບາດນີ້. ໂອ້ ບໍ່ແມ່ນໜ້ອຍໜຶ່ງໄດ໋ ຫຼາຍແທ້ໆລະ ພີ່ນ້ອງເອີຍເນາະ. ເພິ່ນວ່າແວະເອົາ ອາໂທ້ ຖືວ່າຮອດນີ້ກໍຊິແມ່ນ ຂອບໃຈເດີພໍ່ເດີ ລູກໄດ້ເດີນທາງຕໍ່ກ່ອນ. ເພິ່ນມາລຸກມັນຮອດນີ້ ພີ່ນ້ອງເອີຍ. ຂອບໃຈພໍ່ແມ່ຫຼາຍໆ. ໄປ ບັດນີ້ເຮົາກໍລຸຍຕໍ່ ພີ່ນ້ອງ ບາດນີ້ ຍ່າງເນາະ ຍ່າງຕໍ່ພຸ້ນ ເປົ້າໝາຍເຮົາ ຂ້າມພູໜ່ວຍນັ້ນ. ເຮົາເບິ່ງນີ້ ມໍ່ໆ ໃກ້ໆ ໜຶ່ງ ພີ່ນ້ອງເອີຍ. ໃກ້ໆ ແຕ່ແທ້ຈິງແລ້ວ ໂອ້ ຍ່າງໄປ ນັບແຕ່ຕີນພູຂຶ້ນທໍ່ແຮງ ພີ່ນ້ອງເອີຍ. ແຕ່ນີ້ໄປຫາຕີນພູກໍທໍ່ແຮງລະ ພີ່ນ້ອງ. ລຸຍຕໍ່ ເພາະວ່າຈະໄປປູກຝັງລ້ຽງສັດ ໄປສ້າງເປັນໝູ່ບ້ານໜຶ່ງໃຫ້ເຂົາເຈົ້າພັກພາອາໄສຢູ່ທີ່ນັ້ນກ່ອນ ພີ່ນ້ອງເອີຍ. ຈະໄດ້ຊີ້ນຳນຳພາເຂົາເຈົ້າປູກຜັກ ປູກໝີ່ ປູກໝາກແຕງ ປູກທຸກຢ່າງເນາະ. ເພາະວ່າພິກໄປເບື້ອງນັ້ນ ພີ່ນ້ອງເນາະ. ດຽວມານັ້ນໃຫ້ເບິ່ງເນາະ ສຳລັບ FC ທ່ານໃດທີ່ເຂົ້າມາໃໝ່ແດ່ ຂ້າມໄປເບື້ອງນັ້ນຈະແມ່ນຕັດຂາດຈາກໂລກພາຍນອກເລີຍ ພີ່ນ້ອງ. ຈະບໍ່ມີສັນຍານໂທລະສັບ ຈະບໍ່ມີອິນເຕີເນັດເນາະ ຈະບໍ່ມີນ້ຳໄຟຟ້າປະປາຫຍັງຕ່າງ ທຸກຢ່າງໃຊ້ແບບທຳມະຊາດກັນເລີຍ ພີ່ນ້ອງເອີຍ. ຫ້ວຍມຽງ ບ່ອນທີ່ເຮົາຈະໄປຕັ້ງໝູ່ບ້ານນີ້ກະ ຫຼາຍທ່ານທີ່ໄດ້ໄປເບິ່ງໃນເມື່ອ 3 ປີທີ່ແລ້ວກໍອາດຈະເຫັນເນາະ, ແຕ່ປີນີ້ບ່າວບຸນນຳຈະພາໄປປູກຝັງ ໄປໃຊ້ຊີວິດນຳເຂົາເຈົ້າຢູ່ໃນປ່າເລີຍ ພີ່ນ້ອງເນາະ. ດຽວໄດ້ພົບໄດ້ເຫັນກັນ ພີ່ນ້ອງ ຕິດຕາມກັນໄປແຕ່ລະໄລຍະເດີເນາະ. ທ່ານໃດທີ່ເຂົ້າມາໃໝ່ກໍຢ່າລືມຂໍກຳລັງໃຈຄົນລະໜຶ່ງຊັບ ຄົນລະໜຶ່ງໄລ ຄົນລະໜຶ່ງແຊກັນແດ່ເດີ ພີ່ນ້ອງເນາະ. ໄປເດີນທາງກັນ ພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ເສັ້ນທາງເຮົາມາເນາະ. ມາຮອດນີ້ກໍຈະເຫັນບ່ອນທີ່ເຮົາພັກ ແລ້ວກໍ ໂອ້ໂທ້ ວິວງາມ ພີ່ນ້ອງເອີຍເນາະ. ໂທ້ ພຸ້ນເປົ້າໝາຍເຮົາ ຂ້າມພູໜ່ວຍນັ້ນ ໄປຝັ່ງນັ້ນ. ມື້ນີ້ໃຫ້ມັນໄດ້ໄປນອນເບື້ອງນັ້ນ ພີ່ນ້ອງເອີຍເນາະ. ເປົ້າໝາຍໃຫ້ມັນໄດ້ໄປນອນ ຈະໄປກິນເຂົ້າສວຍຢູ່ລະຫວ່າງກາງພູຫັ້ນເນາະ ແລ້ວກໍຊິແມ່ນຂ້າມໄປຝັ່ງນັ້ນໄປກິນເຂົ້າແລງພຸ້ນ. ຕອນນີ້ເຮົາໄດ້ເດີນທາງມາຮອດເຮືອນພໍ່ຫວານ ຫຼືວ່າຕູບພໍ່ຫວານແລ້ວ ພີ່ນ້ອງເອີຍເນາະ. ຖຽງໄຮ່ຖຽງນາ ຈະໄດ້ແວະເອົາເຂົ້າຢູ່ນີ້ກັບໄປ. ພໍ່ຫວານເພິ່ນກໍມີວຽກໄດ໋ ມື້ນີ້ບໍ່ທັນມາຮອດເທື່ອເນາະ. ໂອ້ ໄກ. ເຮັດຊັ້ນລະ ເອົາໄປຈັກໂລເຂົ້ານະອ້າຍ? ພັກຜ່ອນກິນນ້ຳກິນໃນ ພີ່ນ້ອງ ແລ້ວກໍກຽມເອົາເຂົ້າເອົານ້ຳ ແບກເອົາເຂົ້າສານເນາະ ເພາະຝາກໄວ້ຢູ່ນຳພໍ່ຫວານນີ້. ພີ່ນ້ອງເນາະ ຕອນນີ້ເຮົາກໍຈະໄດ້ແບ່ງເຂົ້າແບ່ງນ້ຳກັນ. ເອ ໄອ້ຄູນນີ້ ເຮົາຊິແບ່ງໄວ້ນອກບໍ່? ແບ່ງປະ ແບ່ງໄວ້ນີ້ ມັນຕອກ ມັນ ເອີ ຊັ້ນກໍໝົດລະ ຢ້ານປະ ຢ້ານມັນບໍ່ເປລະ ໄກ່ກິນໝົດ. ແມ່ນແລ້ວເນາະ. ນີ້ແຫຼະພີ່ນ້ອງ ເຂົ້າເປົາດຽວກິນວາບໆ ຈັ່ງຊີ້ເດ້ພີ່ນ້ອງ. ຢູ່ເຮືອນເພິ່ນກໍຍັງເທົ່າໃດ ຍັງສອງເປົາ ສອງສາມບໍ? ເອົາໄປພໍແຕ່ມັນກຸ້ມຈັກສອງສາມມື້. ເພາະຢູ່ພຸ້ນເຂົາກໍເປໄປລະຕິມື້ນັ້ນນະ. ເປນະ ເປວັດຄ່ອຍເປ ເຂົາກໍກິນ ອັນຍັງນະ. ຄູນວັດເປ ມັນກໍຮູ້ ບັດເຂົາຊິມາເຂົາກໍມາ ບັດເຂົາຊິໄປເຂົາກໍໄປ ນັ້ນແຫຼະ ຂອງສ່ວນນີ້ນະ. ພີ່ນ້ອງເອີຍເນາະ ກຽມເດີນທາງກັນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ແລ້ວເຮົາກໍໄດ້ກຽມເຄື່ອງອອກເດີນທາງ ເພາະວ່າເລັ່ງກັບຟ້າອາກາດມັນຈະຮ້ອນພີ່ນ້ອງເອີຍ ຮ້ອນອີ່ຫຼີເດ້ ຊ່ວງນີ້ຊ່ວງລະດູແລ້ງເນາະ. ໄອ້ເຟືອງເປແດ່ ບ່າວບຸນນຳເປແດ່ ປັນກັນເປຂອງພີ່ນ້ອງເອີຍ. ພຸ້ນລະ ປະມານຂຶ້ນໄປເທິງພຸ້ນລະພີ່ນ້ອງເອີຍເນາະ. ໄປ ວ່າກັນຕອນຕໍ່ໄປພີ່ນ້ອງເອີຍ. ແມ່ນຫຍັງ? ໂທຫຍັງ? ງູ. ໂອ້ ງູນັ້ນຍາວ ມັນງູນີ້ກຸນໆໆ ນີ້ພີ່ນ້ອງ ເຂົາຢູ່ວາງມັນ ນີ້ ໂຊກໝານລ່ຳລວຍ ການເດີນທາງປອດໄພ ໃຫ້ພີ່ນ້ອງຮອດ ເລີ່ມຕົ້ນຊິຂຶ້ນພູລະ ພໍຈະເລັ່ງທີ່ສຸດເລີຍພີ່ນ້ອງເອີຍ ຈະເພື່ອໃຫ້ມັນເຖິງຫົວເມືອງໄວທີ່ສຸດ. ໃຫ້ຄູນນຳຫຼັງມາ. ໂອ້ ເຄື່ອງບຸນລອດມັນກໍບໍ່ໄປເນາະ ອີຕິກເນາະ. ນີ້ກໍມີຄົນທ່ຽວໄປແວ່ມາ ໄປແວ່ມາແວ່ເດ້ເນາະ. ຢ່າງນັ້ນກໍເປັນທີ່ພັກໃຫ້ເຂົາເຈົ້າພີ່ນ້ອງເອີຍ. ເພິ່ນມາກາງຄືນ ຂຶ້ນມາເດິກແລ້ວເຂົາກໍນອນນີ້. ເຂົາດັງໄຟເສືອໃໝ່ ອີຕິກເຂົາວ່ານະ ໄມ້ແຊມ. ເອົາມື້ນັ້ນເຮົານັ່ງຫັ້ນ ເຮົາວ່າມັນເສືອດັງໄຟ ໄມ້ແຊມມັນບໍ່ເວົ້າຫຍັງ. ມັນວ່າອີໂຕເຮົາ ນີ້ພີ່ນ້ອງເອີຍເນາະ ກຽມເດີນທາງຂຶ້ນພູກັນບັດນີ້. ລຸຍ ລຸຍ ລຸຍ. ໂອເຄ ບາດນີ້ເຮົາເດີນທາງມາຮອດນີ້ລະ ກໍແມ່ນເລີ່ມເຂົ້າປ່າແລ້ວ. ເຂົ້າປ່າແລ້ວກໍແມ່ນ ເຊັ່ນເດ້ບາດນີ້ ມັນກໍຄ່ອນຂ້າງວ່າຈະຮົ່ມຢູ່ໃນແບບທຳມະຊາດເດ້ ອາດຈະບໍ່ມີແສງແດດຖືກພໍປານໃດລະພີ່ນ້ອງເອີຍ. ພູກໍຂຶ້ນໄປເລື້ອຍໆຢູ່ ແຕ່ມັນຫາກອອກວິດຈາກແສງແດດລະພີ່ນ້ອງເນາະ. ນີ້ ໂທ້ ຮອດນີ້ມາພັກຜ່ອນອີກໜ້ອຍໜຶ່ງກ່ອນພີ່ນ້ອງເອີຍ. ທຸກຄັ້ງທີ່ມາຕ້ອງໄດ້ພັກຜ່ອນຢູ່ນີ້. ໂອ້ ບ່ອນເປຢາຈວບກັນມື້ນັ້ນນະ. ສະເໝີນີ້ກໍໄດ້ ກິນນ້ຳກິນໃນກ່ອນພີ່ນ້ອງເອີຍ. ປາໂທ້ ແມງແບງບັກກະຫຼາຍພີ່ນ້ອງ ກັດເບົານຳສອງໂຕລະ ແມງປີກແດນພີ່ນ້ອງເອີຍ. ໂທ້ໆໆ ພີ່ນ້ອງເອີຍ ກໍວ່າແລ້ວມັນຮອດພຸ້ນກ່ອນ. ຖືວ່າຫຼັງຈາກທີ່ເຮົາພັກຜ່ອນນີ້ພີ່ນ້ອງເອີຍເນາະ ກໍຖືວ່າໄດ້ຍິນສຽງຂຶ້ນມາ ໜ້າຈະເປັນສຽງອ້າຍຄູນແຫຼະພີ່ນ້ອງເອີຍ. ລໍລຸ້ນມານຳກັນເນາະ ນະ ແມ່ນລະເນາະ ມາຮອດແລ້ວ ຊິແບກເຂົ້າມາບໍ່? ເພາະພວກເຮົາແບ່ງໄວ້ໃນເຮືອນພໍ່ບ້ານ. ເອີ ບໍ່ເປ ໂອ້ ເທົ່ານີ້ນະຄວາມ ບໍ່ເປເຂົ້າກິນຊ້ຳ. ອ້າວ ຍັງບໍ່ເປເຂົ້າເດ້ ເຂົ້າຢູ່ເຮືອນພໍ່ບ້ານ. ອ້າວ ບໍ່ມີເຂົ້າກິນຕິດຽວນີ້ນະ. ພຸ້ນກໍມີເຂົ້າເອງອ້າຍ ຫວາ ຈະເມື່ອຍມື້ໜຶ່ງກ່ອນ ບໍ່ເມື່ອຍຕິ? ເມື່ອຍ ເຮົາກິນເຫຼົ້າ ເຮົາກິນເຫຼົ້າບໍ່ເມື່ອຍ ເຮົາກິນເຫຼົ້າແລ້ວບໍ່ເມື່ອຍເລີຍ ບໍ່ເມື່ອຍ ໂອ້ ໄດ້ກະແຕັບອັນໜຶ່ງ ນັ່ງສະເໝີມື້ໜຶ່ງກ່ອນເນາະ ໂອ້ ກິນເຫຼົ້າແລ້ວບໍ່ເມື່ອຍເລີຍແມ່ນບໍ່? ບໍ່ເມື່ອຍ ກິນເຫຼົ້າ ໂອ້ ມີແຮງ ແບບໄອ້ເຟືອງຕະກີ້ແຫຼະນີ້ ໄອ້ເຟືອງຕະກີ້ຄືກັນ ອັນພໍ່ເຖົ້າເພິ່ນ ບໍ່ຄິດວ່າຊິເປັນພໍ່ເຖົ້າເດ້ ພໍ່ເຖົ້າວ່າ ມັນຜີບ້າເນາະລູກເນາະ ອີອັນນີ້ນະ ອີເປືອງ ອີນຸ່ງເສື້ອຂາວນີ້ຜີບ້າເນາະ ເປັນ ຕອນນັ້ນຍັງນັ້ນເດ້ ຍັງຕິດຢາມ້າຢູ່ເດ້ຕອນນັ້ນເນາະ ແມ່ນບໍ່? ຍັງກິນຢູ່ຕິ? ກິນ ເບິ່ງມະລະປັບແປັບ ມະລະປັບແປັບເດ້ ເບິ່ງອັນພໍ່ເຖົ້າ ອັນພໍ່ຄິງນະ ຈົນວ່າ ມັນຜີບ້າຄືອີຄຳນ້ອຍນະລູກເນາະ ຄືກັນເລີຍ ອ່ະ ພີ່ນ້ອງເອີຍ ຕື່ມຈັກໜ່ອຍ ເດີນທາງຕໍ່ເນາະ ບ່າວດຳຍັງແຕ່ງໜ້າປົກອັບໂຫຼດວິດີໂອຢູ່ ເພາະວ່າມັນມີສັນຍານຝັ່ງນີ້ເດ້ພີ່ນ້ອງເອີຍ ຂຶ້ນຈາກຝັ່ງນີ້ໄປແລ້ວບໍ່ມີແລ້ວເດ້ພີ່ນ້ອງເນາະ. ຕອນນີ້ເຮົາກໍໄດ້ເດີນທາງມາຮອດໝູ່ບ້ານເຜົ່າຕອງເຫຼືອງອີກຈຸດທຳອິດພີ່ນ້ອງເອີຍ ບໍ່ຮູ້ວ່າຈະມີຄົນຢູ່ບໍ່ເນາະ ບໍ່ແນ່ເດ້ ບາງເທື່ອກໍມີຄົນອອກຄົນເຂົ້າຈັ່ງຊີ້ແຫຼະ. ນີ້ ອັນນີ້ບ່ອນນອນຜູ້ໃດ? ນີ້ພີ່ນ້ອງ ບ່ອນເຜົ່າຕອງເຫຼືອງເຮົານອນ ບ່ອນບ່າວຫວາດ ຈະນອນຄົນດຽວເລີຍ ບໍ່ສົນໃຈໃຜເນາະ. ນີ້ພີ່ນ້ອງເອີຍ ທຳມາຫາກິນ ໂອ້ ຕາຈົນລາຍພີ່ນ້ອງ ຍ່າງຂຶ້ນມາເມື່ອຍ ແດດຮ້ອນເດ້ ຮອດເວລາຢາກກິນເຂົ້າເດ້. ນີ້ຫ້ອງຫ້ອຍເຂົາເຈົ້າໃສ່ນ້ຳຢູ່ນີ້ ນີ້ທໍ່ນ້ຳຂອງເຂົາເຈົ້າເນາະ. ໂອ້ ໄອ້ຄູນໄປກ່ອນ ກຸ້ນໆລະ. ນີ້ພີ່ນ້ອງເອີຍ ທາງເຂົາເຈົ້າໃສ່ນ້ຳໃສ່ໃນ ເປັນທາງຜ່ານ. ໃສ່ນ້ຳ ມາເຂົາເຈົ້າອາບນ້ຳ. ໄອ້ເຟືອງນີ້ ນີ້ ອັນນີ້ບ່ອນເຂົາເຈົ້າໄປທຳມາຫາກິນເນາະ. ໄອ້ເຟືອງນີ້ໄດ້ນຳໃຊ້ ແລ້ວກໍດຳລົງຊີວິດຢູ່ນຳເຂົາເຈົ້າເປັນເໝືອນກັບເຜົ່າຕອງເຫຼືອງເລີຍພີ່ນ້ອງເອີຍ ເພາະວ່າເຂົາເຈົ້າຈະເອົາສັບສະໝຸນໄພເນາະ ອອກມາສົ່ງບ່າວບ້ານນອກ ກໍກັບມາເປເຂົ້າ ເປຂອງຢູ່ຂອງກິນ ເພື່ອອອກໄປສົ່ງໃຫ້ເຂົາເຈົ້າ ຢູ່ໃນລະຫວ່າງການທີ່ວ່າລໍດຳເນີນເອກະສານຫຍັງຕ່າງໆເນາະ. ແມ່ນບ້ານເຂົາເຈົ້າທີ່ອາໄສຢູ່. ນີ້ຈະເປັນຫ້ອງຫ້ອຍ ເຄື່ອງນອນ ອີ່ຫຍັງຕ່າງ. ເອົາ ໄອ້ຄູນໄປໃສລະ? ນີ້ເປັນເຮືອນຂອງຜູ້ໃດ? ພໍ່ຄິງບາດນີ້. ນີ້ບ່ອນເຂົາຜະລິດສະໝຸນໄພ. ຢ່າ ບໍ່ຖ້າຕາ ບໍ່ຖ້າອອກເທື່ອ ເບີຍປານອັນນີ້ແຫຼະ. ບັດກັບມາຈຶ່ງຄ່ອຍເປຄັບ. ປະມານເປົາໜຶ່ງບໍ່ນີ້? ນີ້ ຢູ່ບ່ອນນອນຈັ່ງຊີ້ແຫຼະພີ່ນ້ອງເອີຍ. ສະເໝີນີ້ມື້ນີ້ກ່ອນເນາະ. ເຮັດຈັ່ງໃດ ຢາກກິນເຂົ້າລະ? ປາໂທ້ ບໍ່ໄຫວຕິ. ຕອນນີ້ 11 ໂມງຫຍັງ ຫຼືວ່າ ປະມານ 2 ຊົ່ວໂມງ. ນະ ມັນຢາກມັນບໍ່ເນາະ. ໂອ້ ກະສະຫວ່າງສະໄຫວເດ້ພີ່ນ້ອງເນາະ. ພີ່ນ້ອງເອີຍເນາະ ແລ້ວບ່າວບຸນນຳກໍໄດ້ພັກຜ່ອນເອົາເຫື່ອເອົາແຮງແລ້ວ ອ້າຍເຟືອງລາວກໍບຸກໄປພຸ້ນລະເນາະ. ອັນນີ້ເປັນຢາພື້ນເມືອງທີ່ເຂົາເຈົ້າຈະອອກໄປສົ່ງໃຫ້ບ່າວບຸນນຳເດ້ນີ້ນະ ນີ້ ເຂົາເຈົ້າຝາກໄວ້ຈັ່ງຊີ້ລະພີ່ນ້ອງເອີຍ ຝາກໄວ້ຈັ່ງຊີ້ເນາະ. ນີ້ບ່ອນຢູ່ບ່ອນນອນພີ່ນ້ອງເອີຍ ນີ້ ໂອ້ ນີ້ບ່ອນເຜົາຄິງເດ້. ອັນນີ້ເປັນພ້າ ອັນນີ້ເປັນ ໜ້າຈະເປັນຂຽງເນາະ ຂຽງບ່ອນອັນຝັກຢານະພີ່ນ້ອງເອີຍ. ຝັກຢາ. ໂອ້ ອັນນີ້ບ່ອນນອນເດ້ພີ່ນ້ອງ ນອນ. ໃຫ້ສັງເກດວ່າພີ່ນ້ອງເຜົ່າຕົງເຫຼືອງນີ້ ຄັນມີກອງໄຟຈັກກອງແລ້ວ ມັນຈະມີເທົ່ານັ້ນຄົນ. ຄັນຜົວເມຍນີ້ ອັນນີ້ແທ້ເປັນຜົວເມຍແລ້ວນີ້ ກອງໃຫຍ່ ນອນຫັ້ນນອນນີ້ເນາະ. ຄັນແມ່ນນີ້ກໍຕ້ອງແມ່ນອີກຜູ້ໜຶ່ງນອນນີ້ ແລ້ວດັງໄຟໃສ່ຕີນພຸ້ນນີ້ ປິ່ນຫົວປິ່ນຫາງ ບໍ່ເອົາແຕ່ຈັງຫວະເດ້ພີ່ນ້ອງເອີຍເນາະ. ຜູ້ໃດເໝາະສົມແນວໃດກໍນອນແນວນັ້ນເລີຍ. ໂອ້ ອັນນີ້ໄດ້ນົກອີຫຍັງນີ້ ຂົນນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ເຂົາເຈົ້າກໍມ້ຽນເຄື່ອງໄວ້ດີດັກຄັກແນ່ເດ້. ນີ້ ເປັນຈຸດເປັນໝ່ອງ ນີ້ມັນຫີນລັບເຂົາເຈົ້າເນາະ. ອັນນີ້ເປັນນ້ຳດື່ມຫວານີ້ນະ ຫຼືວ່ານ້ຳອີ່ຫຍັງ? ໂອ້ ເປັນນ້ຳດື່ມບ່າວບຸນນຳເປມາສຸດນັ້ນຕິນີ້ນະ. ມັນບໍ່ກິນແລ້ວເນາະ. ແມ່ພາເຂົາເຈົ້າເຊື່ອງໄວ້ໄດ້ນີ້. ເຄື່ອງອ້າຍເອກເດ້ນີ້. ໄປ ເດີນທາງຕໍ່ພີ່ນ້ອງ. ພຸ້ນລະ ຈຸດເປົ້າໝາຍເຮົາຢູ່ຫ້ວຍມ້ຽງ. ອັນນີ້ກໍຍັງໃໝ່ໆນີ້ ຮອດນີ້ເນາະ. ໂອ້ ເຂົາເຈົ້າກໍພຸ້ນນະ ລາກມາແຕ່ເທິງມາເດ້ພີ່ນ້ອງເອີຍ ລາກມາແຕ່ເທິງ ລາກມາ ລາກມາ ລາກມາ. ໄປເບິ່ງເນາະ ເຂົາເຈົ້າຕັດມາແຕ່ໃສ ເຄືອນັ້ນ ອ້າຍຄູນເດ້ພີ່ນ້ອງເຫັນເນາະ. ໂອ້ ຫັ້ນເດ້. ປາດ ລາກລົງມານີ້ເລີຍ. ໂທ້ ເຂົາເຈົ້າກໍສູ້ຂະໜາດເດ້ພີ່ນ້ອງເອີຍ. ອັນນີ້ແຫຼະ ເຮົາກໍຊື້ເອົາເປັນເງິນເປັນຄຳໃຫ້ເຂົາເຈົ້າ. ເຂົາລາກ ໂອ້ ນີ້ເນາະ. ໂທ້ ການເອົາຂອງເຂົາເຈົ້ານີ້ ຕອນນີ້ມັນຈະປົ່ງຂຶ້ນມາຕື່ມພີ່ນ້ອງເນາະ ມັນຈະປົ່ງຂຶ້ນມາຕື່ມ. ນີ້ນະ ບ່ອນທີ່ເຂົາເຈົ້າເອົາຜະລິດ ໂຍນລົງໄປລຸ່ມພຸ້ນ. ເຂົາເຈົ້າຂຶ້ນໄປຕັດເອົາໝົດເດ້ພີ່ນ້ອງ. ໂອ້ ຖືໄດ້ຫຼາຍເຕີບເນາະ ໄດ້ບັງ ເຈັດເປົາ. ໄອ້ເຟືອງ ໄອ້ເຟືອງ ໃສ່ລະ ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປ. ໂທ້ ໄດ້ຍິນສຽງນົກຮ້ອງພີ່ນ້ອງເອີຍ ນົກເຟືອງ ນົກກິນໝາກເຟືອງ. ໂອ້ ຊິຮອດຈອມພູແລ້ວພີ່ນ້ອງເອີຍ. ເອົາ ອ້າຍ ຢູ່ຫັ້ນກ່ອນ ນ້ອງບໍ່ໄຫວເດີ ຫັ້ນກ່ອນ ຊາວເມືອກ່ອນ. ເຮົາໄປກິນເຂົ້າຢູ່ຫ້ວຍເຢັນພວກນັ້ນເອົາເນາະ. ແຕ່ວ່ານ້ອງຂໍອະນຸຍາດພັກຜ່ອນບຶດໜຶ່ງກ່ອນ. ໂອ້ ບໍ່ໄຫວ ພໍຈະໄປນັ່ງຢູ່ເທິງມາ ສະວ່າມີໝາກຕຸ້ມແຍພີ່ນ້ອງເອີຍ. ນີ້ ເຖິງຮອດຈອມພູລະ. ຮອດນີ້ລະ ນັ່ງຊາວເມືອແປັບໜຶ່ງກ່ອນພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ແລ້ວເຮົາກໍໄດ້ຂຶ້ນມາຮອດຈຸດນີ້ເນາະ. ຖືວ່າຈະໄດ້ລົງເບື້ອງນີ້ລະພີ່ນ້ອງເອີຍ. ແມ່ ອູ້ ໝາກຕຸ້ມແຍມາມຸ້ຍພີ່ນ້ອງເອີຍເນາະ. ຖືວ່າໄກຈາກນີ້ໄປແລ້ວຈະບໍ່ມີສັນຍານແລ້ວເດ້ພີ່ນ້ອງເອີຍ. ຖືວ່າໄປຄົນລະໂລກກັນແລ້ວເດ້ພີ່ນ້ອງເນາະ. ຕອນນີ້ມັນຍັງມີສັນຍານຢູ່ຕອນນີ້ນະ. ນີ້ ໄປ ບາດນີ້ລຸຍຕໍ່ ຈະໄປກິນເຂົ້າຢູ່ເຂດດິນແດນອາຖັນ. ນີ້ ໝາກມຸ້ຍພີ່ນ້ອງເອີຍ ໝາກຕຸ້ມແຍເນາະ. ເອີຍ ຄັນຂະໜາດພີ່ນ້ອງຕອນນີ້. ໄປ ລຸຍຕໍ່ບາດນີ້. ພີ່ນ້ອງເອີຍ ຮອດນີ້ເນາະ ເຮົາກໍຈະໄດ້ແວ່ພັກຜ່ອນກິນເຂົ້າກິນນ້ຳໃນບ່ອນຕໍ່ໜ້າ. ໂອ້ ເຢັນດີ ເຢັນດີເນາະ ທາງພີ້ພີ່ນ້ອງ. ຫ້ວຍເປັນຮ່ອງກັນແລ້ວເດ້ພີ່ນ້ອງ. ໂອ້ ເດີນທາງມາຮອດຕອນນີ້ກະ 12 ໂມງກັບ 2 ນາທີລະ. ເດີນທາງມາຕັ້ງແຕ່ເຊົ້າພຸ້ນເດ້ພີ່ນ້ອງເອີຍ. ນັບແຕ່ຈັກໂມງ 7 ໂມງ 7 8 9 10 11 12 6 ຊົ່ວໂມງປາຍລະ 6 ຊົ່ວໂມງປາຍແລ້ວ. ກິນເຂົ້າຢູ່ຕໍ່ໜ້າຫັ້ນພີ່ນ້ອງເອີຍ. ດິນແດນທີ່ວ່າລຶກລັບເດ້ ດິນແດນອາຖັນເດ້ນີ້. ປະນົງເຢັນໆ ບໍ່ມີຄວາມອັນຮ້ອນຈັກໜ້ອຍເລີຍພີ່ນ້ອງ ມີແຕ່ຄວາມແບບເຢັນສົດຊື່ນເລີຍ. ໂອ້ ເຢັນຈີດເລີຍ. ພຸ້ນນະ ອ້າຍຄູນໄດ້ລ່ວງໜ້າໄປກ່ອນລະ ບໍ່ຖ້າເລີຍ. ສ່ວນນີ້ອ້າຍຄູນບໍ່ຖ້າແລ້ວ ເພາະວ່າບ່າວບຸນນຳມີເພື່ອນຍ່າງເດີນທາງ. ນັ່ງນີ້ແຫຼະ ກິນເຂົ້ານີ້ແຫຼະ. ເອີ ນັ່ງກິນທີ່ໃສ? ເອີ ໂທ້ ອາກາດເຢັນດີຂະໜາດພີ່ນ້ອງເອີຍເນາະ. ອັນນີ້ກໍຈະເປັນສາມແຍກທີ່ວ່າ ພຸ້ນ ໄປທາງອັນນັ້ນ ທາງນັ້ນແດ່ ທາງນີ້ແດ່ ນີ້ພີ່ນ້ອງເອີຍ. ກິນເຂົ້າກິນນ້ຳກັນ ກໍຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີພີ່ນ້ອງເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ ເພາະວ່າເຮົາຈະບຸກເຂົ້າໄປທາງຫາຫ້ວຍມ້ຽງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.